ນັກແຂ່ງຂັນທີ່ຮັກແພງ. ຂ້າພະເຈົ້າໃນນາມປະທານຄະນະກຳມະການແຂ່ງຂັນເວົ້າພາສາຍີ່ປຸ່ນ ຮູ້ສຶກເປັນກຽດ ແລະ ຍິນດີຕ້ອນຮັບບັນດາທ່ານເຂົ້າສູ່ການແຂ່ງຂັນເວົ້າພາສາຍີ່ປຸ່ນ ຄັ້ງທີ 16 ປະຈຳປີ 2019. ບັນດາທ່ານທີ່ນັບຖື, ງານແຂ່ງຂັນເວົ້າພາສາຍີ່ປຸ່ນຖືກຈັດຂຶ້ນໃນທຸກໆປີ ຕໍ່ເນື່ອງມາ ປີນີ້ເປັນປີທີ 16 ແລ້ວ. ໃນປີນີ້ມີຜູ້ສົນໃຈເຂົ້າຮ່ວມແຂ່ງຂັນທັງໝົດມີຢູ່ 165 ຄົນ ແລະ ໄດ້ຜ່ານການຄັດເລືອກຈາກຄະນະກຳມະການຂອງເຮົາທັງໝົດ 40 ຄົນທີ່ຈະເຂົ້າແຂ່ງຂັນໃນມື້ນີ້. ພວກເຮົາມີຄວາມຍິນດີຢ່າງຍິ່ງທີ່ມີນ້ອງໆນັກສຶກສາ 日本語の先生方の皆様、広井スポーツ省、ビエンチャン市の関係当局の方々、ラオス元留学生会、そしてご支援をいただいている日本企業並びに有志の皆様に厚く御礼を申し上げたいと思います。ラオスでの日本語学習者の数は年々増加をしておりまして、現在約1500人に上って